ໃນໂອກາດເຂົ້າຮ່ວມ ແລະ ໂອ້ລົມໃນກອງປະຊຸມສະຫຼຸບການປະຕິບັດວຽກງານຄະນະປະຕິຮູບລັດວິສາຫະກິດປະຈຳປີ 2025 ແລະ ທິດທາງແຜນວຽກຈຸດສຸມປີ 2026 ໃນວັນທີ 17 ທັນວາ 2025 ນີ້ ໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ, ໃຫ້ກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ປະທານປະເທດ, ມີຄະນະປະຕິຮູບລັດວິສາຫະກິດຂັ້ນສູນກາງ, ກະຊວງ, ອົງການ ແລະ ແຂວງ, ບັນດາຜູ້ອຳນວຍການຕາງໜ້າສະພາບໍລິຫານລັດວິສາຫະກິດໃນຂອບເຂດທົ່ວປະເທດ, ຜູ້ຕາງໜ້າຈາກທະນາຄານໂລກປະຈຳລາວເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ທອງລຸນ ສີສຸລິດ ໄດ້ໃຫ້ກຽດໂອ້ລົມ ໂດຍເນັ້ນໃຫ້ພາກສ່ວນກ່ຽວຂ້ອງປັບປຸງກົງຈັກ, ກົນໄກການບໍລິຫານຂອງລັດວິສາຫະກິດ, ໂດຍປັບປຸງສະພາບໍລິຫານລັດວິສາຫະກິດຂະໜາດໃຫຍ່, ປະທານສະພາບໍລິຫານຕ້ອງເປັນເລຂາຄະນະພັກ ແລະ ເຮັດວຽກປະຈຳຢູ່ລັດວິສາຫະກິດ, ຄະນະສະພາບໍລິຫານ, ຄະນະອຳນວຍການ ຕ້ອງມີການເລືອກເຟ້ນເອົາຜູ້ມີຄວາມຮູ້ຄວາມສາມາດ, ເປັນມືອາຊີບ, ແບ່ງໜ້າທີ່ຄວາມຮັບຜິດຊອບຢ່າງຈະແຈ້ງ ລະຫວ່າງຄະນະປະຕິຮູບລັດວິສາຫະກິດຂັ້ນສູນກາງກັບກະຊວງການເງິນ ແລະ ກະຊວງ, ອົງການ ແລະ ທ້ອງຖິ່ນທີ່ລັດວິສາຫະກິດຂຶ້ນກັບ. ພ້ອມທັງປັບປຸງແຜນດຳເນີນທຸລະກິດຕ້ອງມີປະສິດທິຜົນ, ມີກຳໄລ ແລະ ບໍ່ໃຫ້ຫຼຸບທຶນເດັດຂາດ. ພ້ອມນີ້, ທ່ານປະທານປະເທດຍັງເນັ້ນໃຫ້ຄະນະປະຕິຮູບລັດວິສາຫະກິດເອົາໃຈໃສ່ປັບປຸງພາລະບົດບາດ, ໜ້າທີ່ຂອງລັດວິສາຫະກິດໃຫ້ຈະແຈ້ງ, ຕ້ອງແຍກ ແລະ ແກ້ໄຂບັນຫາສາຍພົວພັນລະຫວ່າງການຄຸ້ມຄອງມະຫາພາກຂອງລັດຕໍ່ວິສາຫະກິດ ແລະ ຄວາມເປັນເຈົ້າ, ສິດໃນການຄຸ້ມຄອງບໍລິຫານທຸລະກິດຂອງລັດວິສາຫະກິດ. ກຳນົດເປົ້າໝາຍໃຫ້ບັນລຸ ແລະ ເຮັດໃຫ້ລັດວິສາຫະກິດມີກຳລັງແຮງ, ມີຄວາມສາມາດໃນການປະຕິບັດນະໂຍບາຍຂອງພັກລັດ, ດັດສົມແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດທີ່ເກີດຂຶ້ນໄດ້, ບັນຫາທີ່ເປັນຄໍຫອຍ, ຍຸດທະສາດສຳຄັນທີ່ພາກເອກະຊົນບໍ່ສາມາດເຮັດໄດ້. 5 ປີຕໍ່ໜ້າຕ້ອງແກ້ໄຂບັນຫາໜີ້ສິນໃນລັດວິສາຫະກິດໃຫ້ໄດ້, ແກ້ໄຂຄວາມໂປ່ງໃສ, ການບໍລິຫານທີ່ດີຂອງລັດວິສາຫະກິດ, ປັບປຸງກົງຈັກບຸກຄະລາກອນຂອງລັດວິສາຫະກິດໃຫ້ປອດໃສຂາວສະອາດ, ຕ້ອງຈິງໃຈ, ຊື່ສັດບໍລິສຸດ, ຕັ້ງໜ້າເປັນເຈົ້າການເຮັດທຸລະກິດໃຫ້ລັດຢ່າງແທ້ຈິງ. ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໃຫ້ບັນດາສະຫາຍນຳເອົາຍຸດທະສາດປະຕິຮູບ ແລະ ແຜນພັດທະນາລັດວິສາຫະກິດເຫຼົ່ານັ້ນໄປຜ່ານລັດຖະບານ ແລະ ຂໍທິດຊີ້ນຳຈາກກົມການເມືອງສູນກາງພັກ. ຕ້ອງເປັນແຜນປະຕິຮູບ ຫຼື ຍຸດທະສາດທີ່ກ້າວໄປເຖິງການປະຕິວັດລັດວິສາຫະກິດ, ເຮັດໃຫ້ວິສາຫະກິດຂອງພວກເຮົາມີຄວາມເຂັ້ມແຂງ, ໜັກແໜ້ນ ແລະ ມີປະສິດທິຜົນ.